ໂອເຄ ຄລິບນີ້ຈະມາທົດລອງ ຫຼື ສາທິດວິທີການຝາກເງິນ ຫຼືວ່າເຕີມເງິນເຂົ້າໃນໂບຣກເກີ FX Pro ເນາະ. ເຊິ່ງຊ່ອງທາງທີ່ເຮົາຈະໃຊ້ໃນມື້ນີ້ກໍຄືຈະເປັນ Bitkick ເນາະ, ກໍຄືຈະໃຊ້ແອັບ Bitkick ໃນການເຕີມເງິນ ແລ້ວກະຈະສາທິດວິທີການຖອນເງິນອອກໄປຍັງແອັບ Bitkick ພ້ອມ. ເຊິ່ງຈະມີວິທີຂັ້ນຕອນແນວໃດ ເຮົາໄປເບິ່ງນຳກັນ. ກ່ອນອື່ນເຮົາຈະສາທິດວິທີການເຕີມເງິນກ່ອນ. ໃຫ້ທຸກຄົນເຂົ້າມາໃນແອັບຂອງ FX Pro ເນາະ. ຫຼັງຈາກທີ່ເຂົ້າມາແລ້ວ, ສຳລັບທ່ານໃດທີ່ຍັງບໍ່ທັນໄດ້ເປີດບັນຊີຈິງເນາະ ຫຼືວ່າບັນຊີເທຣດຈິງ ກໍສາມາດທີ່ຈະກົດເປີດໄດ້ເນາະ ຢູ່ໃນໜ້ານີ້. ແຕ່ວ່າຂອງຂ້ອຍມັນມີສອງສາມບັນຊີແລ້ວ ກໍຈະບໍ່ເປີດເນາະ. ເຮົາໄປເບິ່ງວິທີການຝາກເງິນນຳກັນ. ໃຫ້ທຸກຄົນກົດໄປທີ່ບ່ອນໄອຄອນເນາະ ຢູ່ເທິງຫັ້ນ ທີ່ເຂົາເຈົ້າຂຽນວ່າຝາກເງິນເນາະ ຫຼືວ່າປຸ່ມເຕີມເງິນນັ້ນແຫຼະ. ກົດໄປບ່ອນນີ້. ຫຼັງຈາກນັ້ນລະບົບມັນຈະສະແດງຊ່ອງທາງການຝາກເງິນຕ່າງໆຂຶ້ນມາຫຼາຍໆຊ່ອງທາງແບບນີ້ເລີຍເນາະ. ແຕ່ວ່າໃນຄລິບນີ້ເຮົາຈະຝາກຜ່ານແອັບ Bitkick ເນາະ ເຊິ່ງຈະເປັນ Cryptocurrency. ສະນັ້ນເຮົາເລືອກເປັນໂຕທີໜຶ່ງເນາະ ໂຕທີ່ເປັນ USDT. ບາງເທື່ອຂອງແຕ່ລະຄົນອາດຈະສະແດງບໍ່ຄືກັນເນາະ. USDT ອາດຈະໄປຢູ່ບ່ອນອື່ນກໍໄດ້ ກໍໃຫ້ທຸກຄົນເລືອກໂຕນັ້ນ. ຫຼັງຈາກນັ້ນໃຫ້ທຸກຄົນເລືອກເຄືອຂ່າຍເນາະ ໃນໜ້ານີ້. ເຄືອຂ່າຍຂອງເຮົາຈະໃຊ້ໃນມື້ນີ້ແມ່ນຈະເປັນໂຕທີສາມເນາະ BSC. ຕົວເຕັມຂອງມັນແມ່ນຈະເປັນ BNB Smart Chain ເນາະ ຫຼືວ່າ BEP20 ປະມານນີ້ເນາະ. ໃຫ້ທຸກຄົນເລືອກໂຕນີ້. ຈາກນັ້ນມັນຈະສະແດງທີ່ຢູ່ເງິນຝາກຂອງ FX Pro ຂຶ້ນມາປະມານນີ້. ໃຫ້ທຸກຄົນທຳການ copy ເນາະ copy ທີ່ຢູ່ກະເປົາໂຕນີ້ໄປ. ໂອເຄ ຫຼັງຈາກທີ່ copy ແລ້ວ ໃຫ້ທຸກຄົນໄປທີ່ແອັບ ບັນຊີຕົ້ນທາງທີ່ເຮົາຈະຝາກເງິນເຂົ້າມາ ນັ້ນກໍຄືຕົວ Bitkick ເນາະ. ໃຫ້ທຸກຄົນໄປເປີດແອັບ Bitkick ຂຶ້ນມາ. ໂອເຄ ຫຼັງຈາກທີ່ເຂົ້າມາໃນແອັບຂອງ Bitkick ເນາະ ກໍໃຫ້ທຸກຄົນກົດໄປທີ່ກະເປົາເງິນເນາະ ຢູ່ລຸ່ມນີ້ນະ ຢູ່ແຈລຸ່ມສຸດເນາະ ຈະມີກະເປົາເງິນ ໃຫ້ທຸກຄົນກົດໄປບ່ອນນີ້. ຫຼັງຈາກທີ່ເຂົ້າມາກະເປົາເງິນ ກໍໃຫ້ທຸກຄົນກົດໄປທີ່ບ່ອນຖອນເງິນເນາະ ເຊິ່ງຂ້ອຍຈະມີຫຼຽນຢູ່ປະມານ 100 ກວ່າໜ້ອຍໜຶ່ງເນາະ. ໂອເຄ ຫຼັງຈາກນັ້ນແມ່ນໃຫ້ທຸກຄົນເລືອກເອົາຫຼຽນ USDT ເນາະ ຈະເປັນຫຼຽນ USDT ໂຕນີ້. ໂອເຄ ຈາກນັ້ນມັນຈະໃຫ້ເຮົາເລືອກເຄືອຂ່າຍເນາະ ເຊິ່ງເຄືອຂ່າຍໂຕນີ້ເຮົາຕ້ອງໄດ້ເລືອກໃຫ້ມັນຕົງກັບໃນເບື້ອງຂອງ FX Pro ເນາະ ກໍຄື BNB Smart Chain BEP20 ເນາະ ຕາມທີ່ເຮົາເລືອກໄວ້ຫວ່າງກີ້ນີ້ເນາະ ກໍຄືໃນເບື້ອງຂອງ FX Pro ເຮົາກໍເລືອກໂຕນີ້. ສະນັ້ນ ທັງສອງເບື້ອງຕ້ອງໄດ້ເລືອກໃຫ້ມັນຄືກັນ. ຈາກນັ້ນແມ່ນໃຫ້ທຸກຄົນໃສ່ຈຳນວນເງິນເນາະ ຢູ່ຫ້ອງເທິງສຸດເນາະ ເຊິ່ງຂັ້ນຕ່ຳທີ່ສາມາດໂອນໄດ້ໃນເບື້ອງຂອງ Bitkick ຈະເປັນ 10 ເນາະ ແຕ່ວ່າໃນເບື້ອງຂອງ FX Pro ເຂົາເຈົ້າໃຫ້ຝາກ 15 ຫຼຽນຂຶ້ນໄປເນາະ. ສະນັ້ນ ມື້ນີ້ຂ້ອຍຈະຍົກຕົວຢ່າງ ຂ້ອຍຈະໃສ່ປະມານ 50 ຫຼຽນ. ແລະ ໂຕທີ່ຢູ່ກະເປົາເນາະ ຫ້ອງລຸ່ມສຸດກໍຈະເປັນທີ່ຢູ່ກະເປົາເງິນຝາກຂອງ FX Pro ເນາະ ທີ່ເຮົາ copy ມາຫວ່າງກີ້ນີ້ເນາະ ມາວາງໃສ່ຢູ່ຫ້ອງສຸດທ້າຍ ກໍຈະປະມານນີ້ເນາະ ຈະມີໃສ່ຈຳນວນເງິນ ແລ້ວກໍເລືອກເຄືອຂ່າຍ ແລ້ວກໍໃສ່ທີ່ຢູ່ເງິນຝາກຂອງ FX Pro ກໍຈະປະມານນີ້. ຫຼັງຈາກນັ້ນແມ່ນກົດຖອນເງິນໄດ້ເລີຍເນາະ. ທຸກຄົນກວດສອບຂໍ້ມູນໃຫ້ມັນດີເນາະ ໂດຍສະເພາະແມ່ນເຄືອຂ່າຍກັບທີ່ຢູ່ເງິນຝາກເນາະ. ໂອເຄ ຈາກນັ້ນມັນຈະຂຶ້ນໃຫ້ເຮົາຢືນຢັນເນາະ ອັນນີ້ ຕົວລະຫັດຢືນຢັນມັນຈະເປັນລະຫັດ OTP ທີ່ເຂົາເຈົ້າສົ່ງມາທາງ Gmail ໃຫ້ທຸກຄົນໄປເປີດ Gmail ຂຶ້ນມາ ແລ້ວກະ copy ເນາະ ລະຫັດ OTP ຫົກຕົວເລກນີ້ໄປໃສ່ໃນຫ້ອງທີໜຶ່ງ. ຕໍ່ມາແມ່ນໂຕຫ້ອງທີສອງເນາະ ຕົວການຢືນຢັນສອງຊັ້ນຈະເປັນລະຫັດ 2FA ເນາະ ໃຫ້ທຸກຄົນໄປກອບເອົາຢູ່ແອັບ Google Authenticator ເນາະ ທີ່ທຸກຄົນຕັ້ງຕອນສະໝັກບັນຊີ Bitkick ຫັ້ນມາໃສ່. ຫຼັງຈາກທີ່ໃສ່ລະຫັດແລ້ວກໍກົດກວດສອບ. ຕອນນີ້ເຮົາກໍໄດ້ທຳການຖອນເງິນ ຫຼືວ່າໂອນເງິນຈາກ Bitkick ໄປຫາ FX Pro ເປັນທີ່ຮຽບຮ້ອຍແລ້ວເນາະ. ທາງ Bitkick ເຂົາເຈົ້າກໍແຈ້ງເນາະວ່າເຮົາໄດ້ທຳການຖອນເງິນ ຢູ່ໃນໄລຍະການດຳເນີນການເນາະ ອາດຈະໃຊ້ເວລາຢູ່ປະມານ 1 ຫາ 2 ນາທີ ປະມານນັ້ນ. ໂອເຄ ກະຫຼັງຈາກນັ້ນແມ່ນໃຫ້ທຸກຄົນໄປລໍຖ້າໃນແອັບ FX Pro ໄດ້ເລີຍເນາະ. ອັນນີ້ສາມາດທີ່ຈະກົດອອກໄປໄດ້ເນາະ. ຫຼັງຈາກທີ່ເຮົາລໍຖ້າປະມານນາທີກວ່າເນາະ ກໍຈະເຫັນແຈ້ງຂໍ້ຄວາມເນາະ ແລ້ວກໍ Gmail ມາໃຫ້ປະມານນີ້. ໃນເບື້ອງຂອງ FX Pro ກໍວ່າເຮົາໄດ້ທຳການຝາກເງິນສຳເລັດແລ້ວເນາະ ແລ້ວກໍ Bitkick ກໍຈະແຈ້ງວ່າໄດ້ທຳການຖອນເງິນສຳເລັດແລ້ວປະມານນີ້. ເມື່ອເຮົາເຂົ້າມາໃນ ໜ້າຕ່າງຂອງ FX Pro ກໍຈະເຫັນເງິນເຂົ້າເນາະ 49.6 ຫຼຽນເນາະ. ໂອເຄ ແລະ ສຳລັບທ່ານໃດທີ່ຢາກເອົາໄປເທຣດເນາະ ກໍສາມາດທີ່ຈະໂອນຍ້າຍເງິນຈາກບັນຊີກະເປົາຫຼັກເນາະ ໄປຍັງບັນຊີ MT5 ຂອງເຮົາເນາະ ຫຼືວ່າບັນຊີ ID ບັນຊີຈິງ ໂດຍການກົດໄປທີ່ບ່ອນໂອນພາຍໃນ. ຫຼັງຈາກນັ້ນ ບ່ອນນີ້ແມ່ນໃຫ້ທຸກຄົນເລືອກເອົາ ID ທີ່ເຮົາຕ້ອງການຈະທຳການໂອນຍ້າຍເນາະ ໂອນຍ້າຍຫຼຽນໄປ. ຍົກຕົວຢ່າງ ຂ້ອຍຊິໂອນໄປທີ່ ID ຕົວທີໜຶ່ງເນາະ 51622. ເຮົາຈະໃສ່ຈຳນວນເງິນ ຕົວຢ່າງຈະໃສ່ 20 ຫຼຽນບໍ ຍົກຕົວຢ່າງເນາະ. ຕົວນີ້ທຸກຄົນສາມາດໂອນໄປຫາ ID ເທຣດຕົວໃດກໍໄດ້ເນາະ ກໍລະນີມີຫຼາຍ ID ຕົວໃດທີ່ເຊື່ອມຕໍ່ກັບ MT5 ກໍສາມາດທີ່ຈະໂອນໄປໄດ້ເລີຍນະ. ເປັນການໂອນພາຍໃນ ນັ້ນກໍຄືໂອນຈາກກະເປົາຫຼັກໄປຫາບັນຊີເທຣດຂອງເຮົາ. ກະເຮົາໂອນໄປແລ້ວເນາະ 20 ຫຼຽນ ແລ້ວກະຢູ່ເທິງນັ້ນມັນກໍຈະເຫຼືອຢູ່ປະມານ 29.6 ເພາະວ່າເຮົາໂອນຍ້າຍໄປແຕ່ 20 ຫຼຽນໄປຍັງບັນຊີຈິງ. ອັນນີ້ກໍຄືວິທີການຝາກເງິນເນາະ ຝາກເງິນເຂົ້າໃນ FX Pro ຜ່ານຊ່ອງທາງ Bitget ກໍຄືເຮົາໂອນຈາກ Bitget ເຂົ້າມາຫາ FX Pro ເນາະ. ແລະ ຕໍ່ໄປເຮົາກໍຈະສາທິດວິທີການຖອນເນາະ ຖອນເງິນອອກຈາກ FX Pro ເນາະ ໄປຍັງ Bitget ນະ. ໃຫ້ທຸກຄົນເຂົ້າມາໃນ FX Pro ເນາະ ແລ້ວກະຕອນນີ້ເງິນຂອງເຮົາຢູ່ໃນບັນຊີຈິງເນາະ ຫຼືບັນຊີເທຣດຂອງເຮົາ. ສະນັ້ນເຮົາຕ້ອງໄດ້ໂອນຍ້າຍໄປຫາກະເປົາຫຼັກກ່ອນ ຫຼືວ່າໂອນກັບໄປຫາກະເປົາຫຼັກກ່ອນ ເພື່ອຈະທຳການຖອນເນາະ. ກະໃຫ້ທຸກຄົນກົດໄປທີ່ບ່ອນຟັງຊັນໂອນພາຍໃນຄືເກົ່າເນາະ ເພື່ອທຳການໂອນຍ້າຍຈາກບັນຊີຈິງໄປຫາກະເປົາຫຼັກຂອງເຮົາ. ກະໃຫ້ທຸກຄົນຄລິກໄປທີ່ບ່ອນລູກສອນບາດໜຶ່ງເນາະ ເພື່ອໃຫ້ບັນຊີຈິງຫັ້ນໄປຢູ່ເທິງເນາະ ໄປຢູ່ເບື້ອງເທິງ. ກໍຈະປະມານນີ້ເນາະ ຕອນນີ້ກໍໄປຢູ່ເທິງແລ້ວ. ສະນັ້ນໃຫ້ທຸກຄົນເລືອກເນາະ ເລືອກເອົາ ID ຫຼືວ່າບັນຊີຈິງຂອງເຮົາທີ່ມີຫຼຽນຢູ່. ຂອງຂ້ອຍຈະເປັນຕົວທີໜຶ່ງເນາະ 51622 ຕົວນີ້ຈະມີຫຼຽນຢູ່ 49. ຫຼັງຈາກນັ້ນໃສ່ຈຳນວນເງິນທີ່ຕ້ອງການຈະໂອນກັບໄປ ຫຼືວ່າຈະໂອນຍ້າຍ. ຕົວຢ່າງໃສ່ 49.6 ກໍຄືທັງໝົດເລີຍ. ຫຼັງຈາກທີ່ໃສ່ຈຳນວນເງິນແລ້ວກໍໂອນຍ້າຍໄປ. ຕອນນີ້ເຮົາກໍໄດ້ໂອນຍ້າຍຈາກບັນຊີເທຣດຂອງເຮົາໄປຍັງກະເປົາຫຼັກເປັນທີ່ຮຽບຮ້ອຍແລ້ວເນາະ ກໍສາມາດທີ່ຈະທຳການຖອນເງິນໄດ້ເລີຍນະ. ກະວິທີການຖອນກໍມີແຕ່ກົດໄປບ່ອນໄອຄອນຖອນເງິນເນາະ ຢູ່ໜ້າຕ່າງທຳອິດເລີຍ. ຕໍ່ມາແມ່ນໃສ່ຈຳນວນເງິນເນາະ ທີ່ຕ້ອງການຈະໂອນໄປຍັງບັນຊີ Bitget ຂອງເຮົາ. ກະຕົວຢ່າງຂ້ອຍໃສ່ທັງໝົດເລີຍເນາະ 49.6. ແລ້ວຕົວວິທີການຖອນເງິນແມ່ນເຮົາຕ້ອງເລືອກເປັນຕົວທີສາມເນາະ ໂອນຄຣິບໂຕ ເພາະວ່າແອັບ Bitget ຈະເປັນຄຣິບໂຕ ແລ້ວກົດດຳເນີນການຕໍ່. ຈາກນັ້ນເລືອກເຄືອຂ່າຍເນາະ ໃນຫ້ອງນີ້ ເຊິ່ງເຄືອຂ່າຍທີ່ເຮົາຈະໃຊ້ໃນການຖອນໄປມື້ນີ້ກໍຈະເປັນຕົວສຸດທ້າຍເນາະ ທີ່ເຂົາເຈົ້າຂຽນວ່າ BNB Smart Chain ກໍເປັນເຄືອຂ່າຍດຽວກັບຕອນເຮົາຝາກເງິນ. ຈາກນັ້ນທີ່ຢູ່ກະເປົາ ອັນນີ້ເຮົາກໍໃສ່ເປັນທີ່ຢູ່ກະເປົາຂອງບັນຊີປາຍທາງທີ່ເຮົາຈະໂອນເງິນໄປເນາະ ຈະເປັນຂອງ Bitget. ໃຫ້ທຸກຄົນເຂົ້າໄປທີ່ໃນແອັບຂອງ Bitget ເນາະ. ຫຼັງຈາກທີ່ເຂົ້າມາແລ້ວກໍສາມາດກົດໄປທີ່ບ່ອນປຸ່ມຝາກເງິນເນາະ ຫຼືວ່າການຝາກເງິນຢູ່ເທິງນີ້ໄດ້ເລີຍ. ແລ້ວຖ້າຫາກວ່າມັນບໍ່ຂຶ້ນເປັນ USDT ເນາະ ທຸກຄົນສາມາດຄົ້ນຫາເນາະ ຊອກຫາຫຼຽນ USDT ໄດ້ຢູ່ຫ້ອງນີ້ ແບບນີ້ເລີຍ ແລ້ວກົດຕິກເຂົ້າໄປເນາະ ຕົວ USDT. ລະບົບມັນຈະໃຫ້ເຮົາເລືອກເຄືອຂ່າຍເນາະ ກະໃຫ້ທຸກຄົນເລືອກເປັນຕົວ BNB Smart Chain ເນາະ ໃຫ້ທຸກຄົນເລືອກໃຫ້ມັນຕົງກັບໃນເບື້ອງຂອງ FX Pro ກໍຈະເປັນຕົວທີສາມເນາະ BNB Smart Chain BEP20 ຕົວນີ້ເລີຍ. ໂອເຄ ຈາກນັ້ນມັນກໍຈະຂຶ້ນທີ່ຢູ່ເງິນຝາກຂອງ Bitget ໃຫ້ເຮົາເນາະ ຈະເປັນ USDT ເຮົາກໍກົດ Copy ໄປ. ຫຼັງຈາກທີ່ Copy ມາແລ້ວ ກໍໃຫ້ທຸກຄົນມາວາງໃສ່ເນາະ ຢູ່ໃນຫ້ອງທີ່ຢູ່ກະເປົາເງິນໃນ FX Pro. ເອົາມາວາງໃສ່ແບບນີ້ ກະສາມາດກວດສອບຄືນໄດ້ເນາະວ່າເຮົາເລືອກເຄືອຂ່າຍ ແລ້ວກະທີ່ຢູ່ກະເປົາຫຍັງຖືກຕ້ອງໝົດແລ້ວບໍ່. ຫຼັງຈາກນັ້ນກົດດຳເນີນການຕໍ່. ຖືວ່າສຳເລັດເນາະ ການຖອນເງິນ ອາດຈະໃຊ້ເວລາຢູ່ປະມານນາທີໜຶ່ງ 2 ນາທີ ເພື່ອໃຫ້ເຂົາເຈົ້າດຳເນີນການເນາະ ຫຼືວ່າອະນຸມັດການຖອນເງິນຂອງເຮົາ. ເຮົາກໍມີແຕ່ໄປລໍຖ້າເນາະ ໄປລໍຖ້າໃນແອັບ Bitget ເນາະ. ໜ້ານີ້ສາມາດກົດອອກມາໄດ້ເລີຍ. ກໍເງິນຂອງຂ້ອຍຈະມີຢູ່ປະມານ 51 ເນາະ ແຕ່ວ່າຫຼັງຈາກທີ່ໂອນເຂົ້າມາກໍຈະເປັນ 100 ກວ່າໜ້ອຍໜຶ່ງ ກໍຈະປະມານນັ້ນນະ. ຫຼັງຈາກທີ່ເຮົາລໍຖ້າປະມານ 2 ນາທີເນາະ ກໍຈະມີການແຈ້ງເຕືອນມາວ່າ ໄດ້ທຳການຝາກເງິນເຂົ້າໃນ Bitget ເນາະ ແລ້ວກະທາງ FX Pro ກໍຈະແຈ້ງວ່າການຖອນເງິນຂອງເຮົາໄດ້ຮັບການອະນຸມັດແລ້ວ ປະມານນີ້. ເຮົາກໍສາມາດທີ່ໄປກວດສອບຢູ່ໃນແອັບ Bitget ໄດ້ເນາະ ວ່າເງິນເຂົ້າຫຼືບໍ່. ເຫັນບໍ່? ຈາກ 50 ກວ່າເນາະ ມັນກໍຈະເປັນ 100 ປະມານນີ້. ອັນນີ້ກໍຄືວິທີການຝາກເງິນ ແລະ ຖອນເງິນໃນໂບຣກເກີ FX Pro ເນາະ ຜ່ານຊ່ອງທາງ ຫຼືວ່າຜ່ານແອັບ Bitget ເຊິ່ງທຸກຄົນສາມາດເອົາໄປທົດລອງເບິ່ງໄດ້ເນາະ ຖ້າຫາກວ່າທ່ານໃດທີ່ສົນໃຈໃນດ້ານນີ້ ແລ້ວກະບໍ່ເຂົ້າໃຈຢູ່ຈຸດໃດ ກໍສາມາດທີ່ຈະຄອມເມັນຖາມເນາະ ຢູ່ໃຕ້ຄລິບນີ້ ຫຼືວ່າສາມາດທັກແຊັດເຂົ້າມາຫາໃນເພຈ Facebook ຂອງ Modernite ໄດ້ຄືກັນເນາະ. ຂໍຂອບໃຈທຸກຄົນທີ່ເຂົ້າມາຮັບຊົມ ແລະ ສະແດງຄວາມຄິດເຫັນ.